ທາງອ້າຍເພິ່ນແດ່ເດີ. ໂດຍ ເອົາ ຂໍຂອບໃຈທາງອ້າຍຜູ້ໃຫຍ່ໃຈດີທີ່ຝາກເງິນມາໃຫ້ນ້ອງ. ຂໍໃຫ້ສຸຂະພາບແຂງແຮງ, ຂໍໃຫ້ຢູ່ດີມີແຮງ, ຂໍໃຫ້ລ່ຳໃຫ້ລວຍ, ຂໍໃຫ້ອາຍຸໝັ້ນຂວັນຍືນ, ຂໍໃຫ້ຈະເລີນຮຸ່ງເຮືອງ. ສາທຸ. ສາທຸເນາະ. ເອົາ ທາງແມ່ເບິ່ງດູ ອັນ ນິບໄມໃຫ້ແມ່ດູ. ເອົາເນາະ ພີ່ນ້ອງເອີຍ ເປີດພາບມານີ້ກໍຢູ່ຕາລາງຄືເກົ່າ ພີ່ນ້ອງເອີຍ. ສອງສາມມື້ໄດ້ພໍ້ກັນຢູ່ໃນຕາລາງນີ້ ໄປໃສບໍ່ໄດ້ ພີ່ນ້ອງເອີຍ ຢູ່ແຕ່ຕາລາງເນາະ. ຝົນຕົກຄູ່ມື້ ພີ່ນ້ອງເອີຍ. ເອົາ ມື້ນີ້ກໍໄດ້ເຂົ້າມາຫາທາງນ້ອງຫົວເພິ່ນຄືເກົ່າເນາະ ພີ່ນ້ອງເອີຍ. ເປັນຈັ່ງໃດເນາະ ຄືຊິຍັງບໍ່ໄດ້ໄປຕັດຢູ່ດອກ ອັນໄມ້ນີ້ເນາະ ພີ່ນ້ອງເອີຍ ເພາະວ່າມັນໄປບໍ່ໄດ້ ພີ່ນ້ອງເອີຍ. ເບິ່ງແລ້ວກະ ເອົາ ກ່ອນອື່ນກໍກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ. ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບໍ່ໄລຄືເກົ່າເນາະ ພີ່ນ້ອງເອີຍ. ອວຍກ້ອງ ກັບກ້ອງກ່ອນ ພີ່ນ້ອງເອີຍ ມາຫາທາງນ້ອງເພິ່ນກ່ອນເນາະ ພີ່ນ້ອງເອີຍ. ສະບາຍດີ ສະບາຍດີ ພົບເຈີກັນຢູ່ຕາລາງຄືເກົ່າເນາະ. ອ່ະ ໜີບໄມແດ່ ໃຜຊະຜູ້ນີ້? ບຸດ ເປັນໝູ່ ໝູ່ບໍ່? ໂດຍ. ອໍ ນ້ອງບຸດ ໝູ່ຮຽນນຳກັນບໍ່? ບໍ່ໄດ້ຮຽນແລ້ວ ຕຶກ ໝູ່ໃນບ້ານ ໝູ່ໃນບ້ານ. ໂດຍ. ໄປທາງໃດກໍບໍ່ໄດ້ ພີ່ນ້ອງເອີຍ ຝົນ ຂີ້ງໍ້ຢູ່ເມືອນີ້ ຢ້ານ ໂອ້ ບໍ່ແມ່ນເນາະ ທີແລກວ່າຢ້ານບໍ່ບຸນນີ້ ຄັນບໍ່ບຸນກັບນີ້ ມື້ອື່ນນີ້ຢ້ານໄດ້ເອົາຂຶ້ນທ້າຍລົດຢູ່ ພີ່ນ້ອງເອີຍ. ບໍ່ໄລກໍວ່າຊິກັບມື້ອື່ນ ພີ່ນ້ອງເອີຍ ເພາະວ່າຟ້າຝົນມັນກໍ ໂອ້ ຕົກໄດ້ຕົກດີ ພີ່ນ້ອງເອີຍ. ອັນ ໄປຕັດແລ້ວບໍ່ໄມ້? ຍັງ ຝົນຕົກ ໄປບໍ່ໄດ້ ຝົນຕົກເນາະ ໄປບໍ່ໄດ້. ບໍ່ເປັນຫຍັງ ມີແຕ່ວ່າໃຫ້ຝົນມັນເຊົາມັນຫຍັງກ່ອນເນາະ. ໂດຍ. ຈັ່ງໄປ. ໃສຊະ ທາງແມ່ເຈົ້າເພິ່ນໄປໃສ? ຢູ່ເຮືອນ. ເພິ່ນເຮັດຫຍັງຢູ່ເທິງ? ບໍ່ໄດ້ເຮັດຫຍັງ. ຮະ? ໃສເອີ້ນລາວລົງມາເບິ່ງດູຫາ ຍັງບໍ່ເຄີຍເຫັນຈັກເທື່ອໄດ໋ແມ່ເຈົ້ານີ້. ແສງຈະນາຍ ລົງມາພີ້ແມ່ ມາ ຍັງບໍ່ເຄີຍເຫັນທາງແມ່ເພິ່ນຈັກເທື່ອເນາະ. ເຫັນໜ້າເຫັນຕາແດ່. ມາແຕ່ວຽກບໍ່ແມ່? ອໍ ຢູ່ເຮືອນເນາະ ຝົນຕົກໄປໃສບໍ່ໄດ້. ໂອ້ຍ ມານັ່ງກ່ອນ ຊິບໍ່ຫັກບໍ່ເນາະ? ສະບາຍດີເດີແມ່ເດີ. ໂດຍ ອຶບ ຂຶ້ນອີກກ່ອນເນາະ. ເຮັດຄອກໄກ່ເປັນບໍ່ແມ່? ເປັນບໍ່? ລ້າງບໍ່ໄດ້ ກວນໂຣຍ ກວນໂຣຍ. ຮະ? ໃຫ້ລຸງເຮັດໃຫ້ ໃຫ້ລຸງເຮັດໃຫ້. ໂດຍ. ເປັນໄມ້ເປັນຫຍັງມີແລ້ວບໍ່? ໄປຕັດເອົາ ໄປຕັດເອົາເນາະ. ຖ້າໃຫ້ຝົນມັນເຊົາຕົກ ຖ້າຝົນມັນເຊົາກ່ອນ. ຢາກລ້ຽງບໍ່ໄກ່? ໂດຍ. ຢາກລ້ຽງເນາະ. ເພາະວ່າມີທາງອ້າຍໃຫຍ່ໃຈດີເພິ່ນຢູ່ທາງຝັ່ງໄທເນາະ ເພິ່ນໄດ້ຝາກເງິນມາໃຫ້ທາງບໍ່ໄລແລ້ວ ໃຫ້ຊື້ໄກ່ມາໃຫ້ເຈົ້າລ້ຽງເນາະ. ແລະຄັນເຮັດຄອກແລ້ວແຫຼະ ດຽວເຮົາຊິຊື້ມາໃຫ້. ໂດຍ. ເປັນສັງກະສີມຸງອີ່ຫຍັງກະດຽວເຮົາຊື້ມາໃຫ້. ພວກສັງກະສີມຸງນະ ມີແຕ່ວ່າເຈົ້າໄປຫາອັນ ໄມ້ມາເຮັດຄອກອີ່ຫຍັງແຫຼະ ຕົວມຸງດຽວເຮົາຊື້ມາໃຫ້ສັງກະສີ. ໂດຍ ອ້າຍເພິ່ນຝາກເງິນມາແລ້ວມື້ເຊົ້ານີ້ພີ່ນ້ອງເອີຍ 2500 ໃຫ້ຊື້ໄກ່. ໂດຍ ຢູ່ໃນບ້ານນີ້ມີຢູ່ບໍ່ ໝ່ອງເພິ່ນຂາຍໄກ່ຂາຍຫຍັງ? ບໍ່ມີບໍ່? ຕ້ອງຊື້ຢູ່ຕະຫຼາດເຊໂປນພຸ້ນແຫຼະເນາະ. ຂອງເພິ່ນຂາຍຢູ່ຕະຫຼາດເຊໂປນພຸ້ນແຫຼະພີ່ນ້ອງ. ເຮັດຫຍັງຢູ່ເທິງເຮືອນນະແມ່? ໜຶ້ງເຂົ້າ. ໜຶ້ງເຂົ້າ. ໂດຍ ໂອ້ຍ ໜຶ້ງມາລຳບາກແມ່ອີກແລ້ວເນາະ ຍໍເຂົ້າຍໍນ້ຳຕະຫຼອດເລີຍພີ່ນ້ອງເອີຍ. ໂດຍ ຍັງຫຼາຍຢູ່ບໍ່ເຂົ້ານະ? 10 ສອບ. 10 ສອບ. ໂດຍ ເອົາໄປສີຈັກສອບແລ້ວ? ສີສອງສອບແລ້ວ. ສີສອງສອບແລ້ວ. ໂດຍ ສີສອງສອບແລ້ວກໍເຫຼືອຢູ່ແປດ. ໂດຍ ບໍ່ໄດ້ໄປໃສມື້ນີ້ເນາະ ຝົນຕົກເນາະ. ຄັນຝົນບໍ່ໄດ້ຕົກນີ້ ທາງແມ່ເຮັດວຽກຫຍັງ ໄປເຮັດວຽກຫຍັງແມ່? ເຂົາຮັບຈ້າງ ໄປຮູດເຂົ້າເຂົາ. ໄປຮູດເຂົ້າ. ໂດຍ ຮັບຈ້າງກໍໄປ. ບໍ່ໄດ້ຢູ່ບໍ່ໄດ້ເຊົາແລ້ວເນາະ. ໂດຍ ວັນລະແສນໜຶ່ງ. ວັນລະແສນ. ໂດຍ ໄປເຮັດຢູ່ໃຫ້ຄົນໃນບ້ານນີ້ບໍ່ ຫຼືວ່າໄປອີກ? ຢູ່ບ້ານ. ອໍ ຊື້ແປ້ງນົວ ຊື້ເກືອ. ໂດຍ ທາງແມ່ເພິ່ນກໍໃຈດີ ໃຈດີພີ່ນ້ອງ ມານີ້ຍໍເຂົ້າຍໍນ້ຳໃຫ້ກິນ. ບາງເທື່ອເຮົາບໍ່ຢາກນີ້ກໍຍໍມາປະໄວ້ຢູ່ນີ້ແຫຼະ ແຕ່ວ່າເປັນຮີດ ເປັນປະເພນີເນາະ. ແມ່ນ ຄັນເຮົາບໍ່ກິນ ເຮົາກໍຈ້ຳໄວ້ໃນກະໂຕະ ແມ່ນບໍ່? ແມ່ນ. ປະມານນັ້ນພີ່ນ້ອງ. ຝົນນີ້ກໍມາຕະຫຼອດ ໂອ້ຍເນາະ. ຄັນເຮັດ ຊິເຮັດຢູ່ໝ່ອງໃດຄອກໄກ່ນະ? ຢູ່ຫຼັງ. ເຮັດຢູ່ຂ້າງໃນນີ້ບໍ່? ໂດຍ. ມັນຊິບໍ່ ເຮັດຢູ່ນອກມັນ. ອໍ ເຮັດຢູ່ນອກພຸ້ນບໍ່? ແມ່ນ. ອໍ ເຮັດຂ້າງຫຼັງໄປພຸ້ນເນາະ. ໂດຍ ໂອເຄ. ແຖວນີ້ບໍ່ເຮັດບໍ່ແຖວນີ້? ບໍ່. ມັນເປັນໜ້າບ້ານເນາະ. ໂດຍ ເຮັດຢູ່ສົນພຸ້ນພີ່ນ້ອງ. ຄັນວ່າ ມີແຕ່ວ່າຄັນເຈົ້າມີເວລາເນາະ ເຈົ້າກໍໄປຕັດໄມ້ຕັດຫຍັງ ແລ້ວກໍ ໂດຍ ມາແລ້ວກໍເຮັດ ໄປຕັດໄມ້ມາໄວ້. ຫາກມື້ອື່ນນີ້ເຮົາຊິເມືອ. ໂດຍ. ພໍດີແຫຼະ ຝົນຕົກເຊົາຕົກຫຍັງເນາະ. ໂດຍ ໃຫ້ມັນແດດມັນຫຍັງຈັ່ງໄປກໍໄດ້. ໂດຍ. ເພາະວ່າເຮົາໄປນີ້ກໍໄກແລ້ວເນາະ ໄປຕັດໄມ້ນີ້ເນາະ. ໂດຍ. ເຮັດບໍ່ໃຫຍ່ ເຮັດປະມານອັນ ຈັກແມັດ 50 ຫຼືວ່າ 2 ແມັດນີ້ ປະມານນັ້ນເນາະ. ຄອກໄກ່ ເຮັດຊິໃຫຍ່ໆແດ່ ມັນຈັ່ງອັນ ເວລາເຮົາເອົາໄກ່ເຂົ້າແລ້ວມັນຈັ່ງຢູ່ສະດວກສະບາຍ. ພໍໄດ້ໃຫ້ມີໄກ່ລ້ຽງໄກ່ຫຍັງ ເວລາຈຳເປັນ ປາແດກແປ້ງນົວຂາດ ພໍໄດ້ຈັບໄກ່ໄປແລກເນາະ. ນີ້ຫາຊື້ໄກ່ຫວຽດ. ຊື້ໄກ່ຫວຽດບໍ່? ເພິ່ນຂາຍໂຕລະເທົ່າໃດຊ່ຳນີ້ນະ? 15 ຍັງກັນນ້ອຍຊ່ຳນີ້. ໂຕ 15,000. ຊຸມື້ນີ້ກໍຍັງມີຂາຍຢູ່ບໍ່ໄກ່ຫວຽດ? ຄັນເຮົາຊື້ນີ້ ເຮົາໄປຊື້ຢູ່ໃສໄກ່ນີ້ນະ? ໄປຊື້ຢູ່ຫວຽດພຸ້ນບໍ່? ບໍ່ ເຂົາໄປຂາຍ. ໂອ້ ເພິ່ນເອົາມາຂາຍຢູ່ພີ້ ໂຕ 15,000. ໄກ່ທີ່ວ່າເພິ່ນຍ້ອມສີຫັ້ນບໍ່? ເພິ່ນຍ້ອມສີຂຽວ ສີແດງ ສີອັນນັ້ນນະບໍ່? ໂຕຕອນມັນຍັງນ້ອຍອະເນາະ. ແຕ່ກີ້ເຮົາຢູ່ບ້ານແຕ່ຍັງນ້ອຍ ເຮົາກໍເຄີຍຊື້ລ້ຽງຢູ່. ເຫັນມັນງາມເດ້ ເພິ່ນຍ້ອມສີ. ເອົ້າ ບັດໃຫຍ່ຂຶ້ນມາບັດ ອັນສີໂຕທີ່ເພິ່ນຍ້ອມມັນອອກເບິດ ບັດ ເອົ້າ ມັນຄືບໍ່ເປັນສີທີ່ເຮົາຢາກໄດ້ຫວາ? ທີ່ແທ້ແມ່ນເພິ່ນຍ້ອມເອົາຊື່ໆ. ລ້ຽງແຕ່ນ້ອຍໆ ແຕ່ມັນໃຫຍ່. ໂດຍ. ລ້ຽງໄດ້ສອງໂຕນີ້. ໂດຍ. ເຈົ້າຊື້ຈັກໂຕ? ສອງນີ້ແຫຼະ. ໂອ້ ເນາະ ອັນຍັງເບິດສອງເນາະ. ຖືວ່າລ້ຽງຢູ່ໄດ້ ລ້ຽງໄກ່ ລາວລ້ຽງໄກ່ ເຮົາລ້ຽງໄກ່ອັນນີ້ນີ້ ສ່ວນຫຼາຍນີ້ ຊ່ວງເຮົາຍາມທີ່ເຮົາກ່ຽວເຂົ້າກ່ຽວຫຍັງ ຮີ້ນກິນຕາຍຫຍັງມັນນະ ຕາມັນຕູບຂຶ້ນ ຕາຍ. ໄກ່ອັນນີ້ມັນບໍ່ຄ່ອຍທົນ. ໂຕໄວໄກ່ ມັນບໍ່ຄືໄກ່ລ້ານໄກ່ແຈ້ເຮົາ. ນອນຢູ່ເຮືອນ ນອນຢູ່ເຮືອນ. ໂດຍ ແລ້ວມີບັດນີ້ເຮັດຄອກໃຫ້ມັນນອນຢູ່ລຸ່ມບັດນີ້ ເພາະວ່າມັນຢ້ານວ່າມັນເປື້ອນມັນຫຍັງຫັ້ນນະ ໝ່ອງເຮົາ ເຮືອນຊານເຮົາຢູ່ເຮົາເຊົາເນາະ. ໂດຍ ແບບແຂກຄົນມາແລ້ວ ຜູ້ບ່າວມາບັດຂຶ້ນໄປຫຼິ້ນບັດ ຢຽບຂີ້ໄກ່. ເອົາໝ່ອງມຸມນັ້ນເນາະ. ໂດຍ ທາງບ່າວບຸນເພິ່ນມາແຈ້ງ ເພິ່ນຊິເຮັດທາງຫ້ອງນ້ຳກ່ອນເນາະ. ໂດຍ. ອໍ ເຮັດທາງຫ້ອງນ້ຳກ່ອນ ເລື່ອງນ້ຳນະໂຈະໄວ້ກ່ອນເນາະ. ລໍມີງົບມີຫຍັງມາຈັ່ງວ່າກັນອີກທີເນາະ. ໂດຍ. ເອົາ ຫ້ອງນ້ຳກໍດີຄືກັນ ສຳຄັນຄືກັນພີ່ນ້ອງເອີຍ ເພາະວ່າເຂດນີ້ນີ້ ຍາມມື້ຄືນນີ້ໄປທາງໃດ? ຍາມມື້ຄືນ ໄປພຸ້ນແລ້ວເນາະ. ແມ່ນ. ແຖວນີ້ບໍ່ໄດ້ບໍ່ແຖວນີ້? ແບກສຽມເຂົ້າແຖວນີ້ແລ້ວແຫຼະນີ້. ໃຄຢູ່ດອກ ໜອງນ້ຳກໍໃກ້ໆໜຶ່ງເນາະ ຫິ້ວເອົາ ແຕ່ວ່າມັນກໍຂຸ້ນແດ່ແຫຼະພີ່ນ້ອງ ເຮົາຊິມາໃຊ້ອາບໃຊ້ຫຍັງກໍບໍ່ໄດ້ຄືເກົ່າເນາະ. ບໍ່ໄດ້. ມັນຂຸ້ນ ນ້ຳແດງເດີພີ່ນ້ອງ. ຝົນນີ້ກໍ ໂອ້ຍ ເນາະ. ທາງນ້ອງເພິ່ນນີ້ ເຮືອນເພິ່ນຢູ່ໃສຊັ້ນນີ້ນະ? ຢູ່ພຸ້ນ. ຢູ່ເທິງພຸ້ນບໍ່? ແມ່ນ ໃກ້ກັບນ້ຳເຊ. ຢູ່ໃກ້ນ້ຳເຊ. ໂດຍ. ເພິ່ນມາຫຼິ້ນນຳມື້ນີ້. ໂດຍ. ອາຍຸຈັກປີລະເຈົ້າ? 18. ໄດ້ຍັງຮຽນຢູ່ບໍ່? ອອກແລ້ວ. ຮຽນຮອດ ມ.ໃດ? ປ.5. ເຈົ້າຊື່ວ່າຈັ່ງໃດນະເຈົ້ານະ? ຮະ? ຊື່ບຸດ. ບໍ່ຢາກໄດ້ຍິນປານໃດເນາະ ຊື່ບຸດ. ເວົ້າດັງໆແດ່ເດີ ບໍ່ໄດ້ຍິນຝົນ ແຕ່ຝົນມັນຕົກ. ເວົ້າໄປນຳ ຟັງສຽງຝົນໄປນຳພີ່ນ້ອງເອີຍ. ດຽວນີ້ກໍມີແຕ່ຜ້າຫົ່ມແລ້ວພີ່ນ້ອງເອີຍ ນີ້ ໝອນຜ້າຫົ່ມມາຕຸ້ມແລ້ວນີ້. ໂດຍ ໄປໃສກໍຍາກເນາະແມ່ເນາະ. ອັນຄືນ້ອງຫົວນີ້ເປັນລູກຄົນກົກເຈົ້າເລີຍເນາະ ນ້ອງຫົວ. ບໍ່ ຮະ? ລູກຜູ້ທີສອງ. ລູກຜູ້ທີສອງ. ເອື້ອຍຫັ້ນເອົາຜົວແລ້ວ. ອໍ ເຈົ້າມີເອື້ອຍອີກຜູ້ໜຶ່ງ. ແມ່ນ. ເອື້ອຍເອົາຜົວຢູ່ບ້ານໃດ? ບ້ານແກ້ງຫຼວງ. ບ້ານແກ້ງຫຼວງ. ໂດຍ. ອໍ ບ້ານນ້ອງປູນາ ແກ້ງຫຼວງທີ່ຕິດກັບທາງຫັ້ນບໍ່? ພຸ້ນເນາະ. ແມ່ນ. ແກ້ງຫຼວງຕິດກັບທາງ. ຕິດກັບແກ້ງແປຫັ້ນ ໃກ້ໆແກ້ງແປ. ກາຍບ້ານແກ້ງຫຼວງແລ້ວຮອດແກ້ງແປ. ຕິດກັບບ້ານແກ້ງແປ ແກ້ງຫຼວງ. ຮູ້ຈັກນ້ອງປູນາບໍ່? ບໍ່ຈັກເນາະ. ບໍ່. ເພາະວ່ານ້ອງປູນາກໍເປັນເຄສທີ່ທາງທີມງານຈຸອ້າຍເຂົ້າໄປຊ່ອຍເຮັດເຮືອນເຮັດຊານໃຫ້ຄືກັນເນາະ. ໂດຍ. ຢູ່ບ້ານແກ້ງຫຼວງນັ້ນແຫຼະ. ບໍ່ແມ່ນໄອ້ໄຟໄໝ້ຫວດເຂົ້າແລ້ວບໍ່? ໜຶ້ງສຸກແລ້ວບໍ່ເຂົ້າ? ໜຶ້ງແລ້ວ. ສຸກແລ້ວບໍ່? ໂດຍ. ກິນເຂົ້າແລ້ວບໍ່ເຈົ້າມື້ນີ້? ກິນແລ້ວ. ຢ້ານວ່າເອົາຂົນລົງມາໃຫ້ແຕ່ຊຸລູກກິນ ບັດທັງແມ່ບໍ່ໄດ້ກິນ. ຂົນລົງມາ ຂົນລົງມາພີ່ນ້ອງເອີຍ ມີຫຍັງກໍ ໂອ້ຍເນາະ. ເພິ່ນໝົກໜໍ່ໄມ້ແຊບໄດ໋ ກິນຢູ່ກິນ. ໃຜເປັນຄົນເຮັດ? ເຈົ້າບໍ່? ໂດຍ. ໂອ້ ເຮັດກິນແຊບເນາະ. ຫາເຊົ້ານີ້ ຝົນຕົກແບບນີ້ໄປຫາ. ໂດຍ. ເຈົ້າບໍ່ໄປຫາ? ແມ່ນ. ມາແຕ່ຫາໜໍ່ໄມ້ແລ້ວຈຶ່ງໄປຊ່ອນ. ມາແຕ່ຫາໜໍ່ໄມ້ແລ້ວໄປຊ່ອນຕໍ່. ໂດຍ. ຊ່ອນປາບໍ່? ໂດຍ. ໄດ້ບໍ່? ບໍ່ໄດ້. ໄດ້. ນ້ຳຂຶ້ນແຮງເລີຍ. ບໍ່ໄດ້ຊ້ຳ. ໂດຍ. ຂ້ອຍບໍ່ຢາກໄປພຸ້ນນະ ຂ້ອຍໜາວ. ໄປຊ່ອນຢູ່ເຊພຸ້ນບໍ່? ແມ່ນ. ໂອ້ຍ ແຕ່ກາຍມາກະນ້ຳຈົນຊິຈຸຂົວແລ້ວ ຊິໄປຊ່ອນຈັ່ງໃດ? ຕຶກອີ່ຫຍັງ ເພິ່ນເອີ້ນອີ່ຫຍັງ ເອົາລົງແລ້ວຍົກຂຶ້ນນະ ເຈົ້າເອົາອັນນັ້ນບໍ່? ເອົາແມ່ນຫຍັງ ສະວິງຫັ້ນ. ເອົາສະວິງ ຊິໄປຊ່ອນແນວໃດນະ? ຕ້ອງຕຶກອີ່ຫຍັງວະ ເພິ່ນເອີ້ນອີ່ຫຍັງວະ ທີ່ວ່າເພິ່ນເອົາໃສ່ສີ່ແຈໄດ້ ເອົາລົງແລ້ວຍົກຂຶ້ນນະ. ເອົາມຸງຫະ. ເພິ່ນເອີ້ນອີ່ຫຍັງວະ ຂ້ອຍກໍຈຳບໍ່ໄດ້. ແມ່ນໆໆໆ ນັ້ນແຫຼະ ສະດຸ້ງ ຢູ່ແຖວແກ້ງກອກ ຢູ່ແຖວໄອ້ນັ້ນນະ ເພິ່ນຕາມທາງເຂົ້າໝູ່ບ້ານນະ ຕຶກແຫຢູ່ ນ້ຳຖ້ວມ ຢູ່ແຖວແກ້ງກອກນະ ເພາະວ່າເຊມັນຫຼາຍແຖວນັ້ນກະ ນ້ຳຂຶ້ນ ຕຶກປາຕາມທາງຊອຍເຂົ້າບ້ານ. ບ້ານນີ້ກະນ້ຳກໍຖ້ວມບໍ່ບ້ານ? ຖ້ວມ. ຖ້ວມເນາະ. ແມ່ນ ຖ້າຝົນຕະຫຼອດນີ້ຊິຖ້ວມ. ຖ້ວມຕະຫຼອດ ນີ້ກໍຕົກອີກຈັກສອງສາມມື້ລຽນຕິດນີ້ກໍຄືຊິບໍ່ເຫຼືອແລ້ວນີ້ເນາະ. ແມ່ນ. ຄັນສົມມຸດຖ້ວມຊິໄປຢູ່ໃສບັດນີ້? ອອກໄປລີ້ຢູ່ນອກ. ອອກໄປລີ້ຢູ່ນອກ. ແມ່ນ. ອົບພະຍົບໄປຢູ່ພຸ້ນນະຕິ? ແມ່ນ. ຄາວນ້ຳແຫ້ງນ້ຳຫຍັງຈັ່ງເຂົ້າມາ. ແມ່ນ. ຖ້ວມເບິດເລີຍແຖວນີ້? ເຫຼືອແຕ່ເຮືອນລຸງຫັ້ນ ແຖວສອງສາມຫຼັງເຫຼືອ. ເຫຼືອກະຊິໄດ້ອອກໄປນຳກັນເບິດແລ້ວເນາະ ເພາະວ່າ ແມ່ນ ເຮົາຢູ່ນີ້ມັນກະຫາຢູ່ຫາກິນບໍ່ໄດ້. ແມ່ນ. ໄປບໍ່ສະດວກ. ຖ້ວມທຸກປີເລີຍບໍ່? ບໍ່ ມັນເປັນບາງປີ. ເປັນບາງປີ. ແມ່ນ. ເພາະວ່າມັນເປັນພື້ນທີ່ຕ່ຳເນາະ ແຖວນີ້ເນາະ. ແມ່ນ. ຄ່ອຍເຂົ້າມານີ້ພີ່ນ້ອງ ໄປທາງນັ້ນເປັນເຊ. ແມ່ນ. ໄປເທິງນີ້ແມ່ນຫ້ວຍ ຫ້ວຍອີກ. ໄປທາງນີ້ເປັນຫ້ວຍ. ແມ່ນ. ນີ້ກໍຫ້ວຍ ໄປພີ້ກໍຫ້ວຍ ອັນນີ້ໜອງ ອັນນີ້ເນາະ. ແມ່ນ. ໄປລຸ່ມຫັ້ນແມ່ນຫ້ວຍ. ຖ້າວ່ານ້ຳຂຶ້ນແຮງ ມັນກະ ນ້ຳມັນຊິລັດອອກທາງນີ້. ມັນເປັນຫ້ວຍ. ຂຶ້ນສູງບໍ່? ຕາລ່າງເຮືອນເຈົ້າຂຶ້ນຮອດໃສ? ຮອດນີ້. ໂທ້ ຖືວ່າແບບລຸ້ນໃນພາຍເຮືອໄປແລ້ວແຫຼະນີ້ເນາະ. ແມ່ນ. ລອຍລ່ອງໆໄປແລ້ວແຫຼະ. ມີເຮືອຢູ່ບໍ່? ມີຢູ່ ເຮົາ ມີ ມີເຮືອລົງ. ໄປຊ່ອຍກັນ. ໃຜນະ? ສາວ. ຮະ? ສາວ. ໃຜ? ສາວເຕ້. ລູກ? ບໍ່ ຫຼານ. ຫຼານ. ຄືຈັ່ງວ່າມາ ຄືບໍ່ເຄີຍເຫັນຫັ້ນນະ. ຫາກໍມາແຕ່ວຽງ. ອໍ ເພິ່ນຫາຊິມາແຕ່ວຽງ. ມາມື້ໃດນະ? ມື້ຊືນນີ້. ມາມື້ຊືນນີ້. ອໍ ແຕ່ນ້ອງຍັງບໍ່ມາເນາະ. ແມ່ນ. ເພິ່ນຊິມາຢູ່ບໍ່? ມາ. ມາມື້ໃດ? ເດືອນ 12. ເດືອນ 12. ແມ່ນ. ອໍ ນີ້ກໍເດືອນ 10. ແມ່ນ. ຍັງອີກເດືອນໜຶ່ງເນາະ. ອີກເດືອນກວ່າໆ ແຕ່ວ່າເຈົ້ານີ້ຢາກລົງກຸງເທບເຈົ້າເນາະ. ແຕ່ວ່າຍັງບໍ່ມີເງິນເຮັດບັດ. ແມ່ນ. ຫາເງິນຫາຄຳເຮັດບັດກ່ອນຈ້ະ. ຫາການຫາງານນຳເນາະ. ຫາໝ່ອງທີ່ວ່າ ເຮົາກໍບໍ່ຮູ້ດອກວ່າມັນຊິດີບໍ່ດີເນາະ ຕ້ອງເຮົາໄປສຳຜັດດ້ວຍຕົວເອງ ໄປເຮັດດ້ວຍຕົນເອງ. ໝ່ອງໃດຄືໝ່ອງເພິ່ນຢາກໄດ້ຄົນງານ ເຮົາກໍໄປເບິ່ງກ່ອນ ໝ່ອງໃດກະວ່າເຮົາຢູ່ໄດ້ ເຮົາກໍໄປ. ໂດຍ. ຢູ່ບໍ່ໄດ້ກໍຫາໝ່ອງໃໝ່. ໂດຍ. ໃຈຂ້ອຍເດ້. ແຕ່ວ່າຢູ່ ເຮົາໄປຢູ່ໄທ ເຂົ້າອອກຕາມເວລາ ໂມງເວລາຫັ້ນແຫຼະ. ໃຈບໍ່ອົດບໍ່ທົນແດ່ກໍຢອກ ຢູ່ບໍ່ໄດ້ຄືກັນ. ຫາກຄືນ້ອງເພິ່ນນີ້ນະ ຊິໄດ້ຢູ່ດອກເນາະ ເພາະວ່າຢູ່ບ້ານຢູ່ເມືອງກະເຮັດໄຮ່ເຮັດນາຄືກັນເນາະ. ເປັນຄົນສູ້ຊີວິດຢູ່ດອກ ເບິ່ງແລ້ວກະພີ່ນ້ອງເອີຍ. ເອົາ ທາງຂ້ອຍກໍບໍ່ໄດ້ມີຫຍັງດອກ ມື້ນີ້ມີແຕ່ວ່າມາແຈ້ງທີ່ວ່າທາງອ້າຍເພິ່ນໄດ້ຝາກເງິນມາໃຫ້ແລ້ວ ທີ່ວ່າຂ້ອຍເວົ້າເລື່ອງໄກ່ອີ່ຫຍັງກັບເຈົ້າຫັ້ນແຫຼະ. ໂດຍ. ອ້າຍເພິ່ນໄດ້ຝາກເງິນມາໃຫ້ແລ້ວ 2,500 ເດີ ຢູ່ນຳຂ້ອຍນີ້ແຫຼະ. ໂດຍ. ເຮັດໂຄງເຮັດຫຍັງຂຶ້ນແລ້ວ ສັງກະສີ ດຽວຂ້ອຍຊື້ມາໃຫ້. ໂດຍ. ມຸງ ໄກ່ ດຽວຂ້ອຍຊື້ມາໃຫ້. ໂດຍ. ຈັກອ້າຍຫຍັງແຫຼະ ເພິ່ນກໍບໍ່ໄດ້ ທາງອ້າຍເພິ່ນກໍບໍ່ໄດ້ບອກຊື່ເນາະ. ຈັກອ້າຍຫຍັງ ເງິນ 2,000 ບາດເນາະ ຄັນເປັນ 2,500 ຄັນເປັນເງິນກີບນີ້ກະປະມານລ້ານປາຍ ປະມານລ້ານກວ່າໆເນາະ ວ່າບໍ່ ເງິນ 2,500 ປະມານລ້ານປາຍ ປະມານນີ້ ປະມານລ້ານກວ່າໆ. ມີແຕ່ວ່າຢາກໃຫ້ເຈົ້າຝາກຂອບບຸນຂອບຄຸນທາງອ້າຍເພິ່ນແດ່ເດີ. ໂດຍ ເອົາ. ຂໍຂອບໃຈທາງອ້າຍຜູ້ໃຫຍ່ໃຈດີທີ່ຝາກເງິນມາໃຫ້ນ້ອງ ຂໍໃຫ້ສຸຂະພາບແຂງແຮງ ຂໍໃຫ້ຢູ່ດີມີແຮງ ຂໍໃຫ້ລ່ຳໃຫ້ລວຍ ຂໍໃຫ້ອາຍຸໝັ້ນຂວັນຍືນ ຂໍໃຫ້ຈະເລີນຮຸ່ງເຮືອງ ສາທຸ. ສາທຸເນາະ. ເອົາ ທາງແມ່ເບິ່ງດູ ອັນ ໜີບໄມໃຫ້ແມ່ດູ. ເວົ້າ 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 ໄດ້ເວົ້າເບິ່ງດູ ຂອບບຸນຂອບຄຸນເພິ່ນເບິ່ງຫັ້ນແຫຼະ. ເຈົ້າສອນແມ່ເຈົ້າດູ. ຂໍຂອບໃຈທາງລູກຜູ້ໃຫຍ່ໃຈດີທີ່ຝາກເງິນມາໃຫ້ແມ່ຊື້ໄກ່ ຊື້ໄກ່ ໃຫ້ລ່ຳໃຫ້ລວຍ ໃຫ້ສຸຂະພາບແຂງແຮງ. ສາທຸເນາະ. ສາທຸ. ໄດ້ແລ້ວນີ້ກະຝຶກໄປເລື້ອຍໆເນາະ. ຝຶກແມ່ລູກເອີຍ ບໍ່ໄດ້ຮູ້ຫຍັງ. ໂອເຄ ສາ ມີແຕ່ວ່າທາງບໍ່ບຸນເພິ່ນຊິເຮັດຫ້ອງນ້ຳໃຫ້ກ່ອນເນາະ. ໂດຍ. ເອົາ ແຕ່ມື້ໃດເພິ່ນຊິເລີ່ມລົງມື? ອາທິດໜ້າ ລາວຂຶ້ນມາລອບໜ້າ. ອໍ ອາທິດໜ້າເນາະ. ໂດຍ. ຄືວ່າແຫຼະ ພໍດີແຫຼະ ຝົນຕົກເຊົາ ທາງມັນແຫ້ງມັນຫຍັງເນາະ. ແມ່ນ. ໄປສະດວກສະບາຍ ລົດແກ່ເຄື່ອງແກ່ຂອງເຂົ້າມາໄດ້ ພີ່ນ້ອງເອີຍ. ຄັນຊິສັ່ງເຂົ້າມານີ້ກໍລົດເຂົ້າບໍ່ໄດ້ຄືເກົ່າ. ໂດຍ. ທາງມັນຍາກ ພີ່ນ້ອງເອີຍ. ທາງມັນຍາກ. ຄັນເປັນໄປໄດ້ກໍ ໂອ້ ມັນແດດພຸ້ນແຫຼະ ມາທາງແຫ້ງງາມເຈືອໆພຸ້ນແຫຼະ ພີ່ນ້ອງເອີຍ. ເລື່ອງນ້ຳດຽວຈັ່ງລໍລຸ້ນເບິ່ງອີກທີເນາະ. ໂດຍ. ເອົາຫ້ອງນ້ຳກ່ອນ ພີ່ນ້ອງເອີຍ. ທາງບ່າວບຸນມາເອົາຫ້ອງນ້ຳກ່ອນ ຫ້ອງນ້ຳກະສຳຄັນຄືກັນ ພີ່ນ້ອງເອີຍ. ຍາມກາງຄ່ຳກາງຄືນເນາະ ຄືໃນນີ້ແຫຼະ ທີມງານເຮົາມາກະພໍໄດ້ເຂົ້າ ພີ່ນ້ອງເອີຍ. ບໍ່ໄດ້ແລ່ນໄປທາງໃດເນາະ ພໍໄດ້ແລ່ນເຂົ້ານີ້ ແຕ່ກະຊິໄດ້ແລ່ນລົງຕັກນ້ຳຢູ່ພຸ້ນກ່ອນນຳຫັ້ນແຫຼະ ກະໄຄກວ່າບໍ່ມີເນາະ. ໂດຍ. ກະດີຢູ່ ພີ່ນ້ອງເອີຍ. ເລື່ອງນ້ຳດຽວລໍລຸ້ນເບິ່ງອີກທີ ກະຂຶ້ນຢູ່ກັບບຸນວາສະໜາຂອງເຈົ້ານຳເດີ. ໂດຍ. ຂຶ້ນຢູ່ກັບບຸນວາສະໜາຂອງເຈົ້ານຳ. ໄປ ສາມີ ແຕ່ວ່າທາງຂ້ອຍກະຊິໄດ້ຂໍໂຕກັບກ່ອນບາດນີ້. ເອົາ ກິນເຂົ້າກິນນ້ຳກ່ອນລູກເອີຍ. ກິນແລ້ວເດ້ແມ່ ກິນນີ້ ກິນແລ້ວ. ແລ້ວແມ່ໜຶ້ງເຂົ້າ. ກິນແລ້ວ ກິນນີ້ ໂອ້ຍ ບໍ່ມີໝ່ອງໄວ້ເລີຍນີ້ ຢ້ານອ້ວນຢູ່ ຂ້ອຍມານີ້. ກິນແຕ່ໜໍ່ໄມ້ຫັ້ນແຫຼະລູກ. ອີ່ມແລ້ວກິນນີ້ ກິນນີ້ ໝົກໜໍ່ໄມ້ໄອ້ນ້ອງຫົວກິນນີ້. ນີ້ສຸກໄດ້ເຂົ້າ. ແຊບ ແຊບ. ກິນຫັ້ນແຫຼະ ກິນເຂົ້າເຢັນ. ໂດຍ. ອັນນີ້ສຸກແລ້ວ. ບັດນີ້ຊິຍໍເຂົ້າຮ້ອນບັດນີ້. ໂດຍ. ໂອ້ຍ ອີ່ມແລ້ວ ບໍ່ເປັນຫຍັງ ຂອບໃຈຫຼາຍໆແມ່. ເອົາ ສະບາຍດີເດີ. ສະບາຍດີ ເນາະ ສະບາຍດີລະ. ໂອ້ຍ ໄປ ພີ່ນ້ອງເອີຍ ເອົາ ໂອ້ ຄ່ຳມືດເດ້ເນາະ. ໂດຍ ໂອ້ ພີ່ນ້ອງເອີຍ ຫາຊິສ້າງ ຝົນກໍຈັກໜ້ອຍກໍມາອີກເດ້ນີ້ ບໍ່ໄດ້ດົນເດ້ນີ້. ໄປຊະພີ່ນ້ອງເອີຍ ທາງບ່າວໄລກະໃນນາມຕາງໜ້າທີ່ເປັນສະພານບຸນໃຫ້ອ້າຍເນາະ ຢູ່ທາງຝັ່ງໄທ ກໍຕ້ອງຂອບບຸນຂອບຄຸນທາງອ້າຍຫຼາຍໆເດີເນາະ ທີ່ໄວ້ວາງໃຈໃຫ້ທາງບ່າວໄລເປັນສະພານບຸນໃຫ້ ກໍຂໍໃຫ້ອ້າຍຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີເນາະ ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມຄວາມມຸ່ງມາດດັ່ງປາດຖະໜາເນາະ ບໍ່ວ່າຊິເຮັດທຸລະກິດການງານຫຍັງກໍຂໍໃຫ້ເຮັງໆ ປັງໆ ລ່ຳໆ ລວຍໆ ຕະຫຼອດປີ ແລະ ຕະຫຼອດໄປເດີອ້າຍເດີ ສາທຸເນາະ. ໄປພີ່ນ້ອງເອີຍ ສຳລັບຄລິບນີ້ລ່ຳລາເດີ ພີ່ນ້ອງເດີ ພົບເຈີກັນໃນຄລິບໜ້າເນາະ ສະບາຍດີເດີເນາະ.